ສະບາຍດີທຸກຄົນ, ມື້ນີ້ພາມາເລາະຕະຫຼາດເຊົ້າ ບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ເປັນຕະຫຼາດນັດນະທຸກຄົນ, ເຊິ່ງຕະຫຼາດຂອງເພິ່ນນະຊິມີທຸກວັນທິດ ຕອນເຊົ້າວັນທິດກັບຕອນເຊົ້າວັນພະຫັດເນາະ ສອງມື້. ກໍຂອງກິນກໍຊິມີຫຼາກຫຼາຍທຸກຄົນ, ກໍຊິມີພວກອີ່ຫຍັງຫຼາຍຢ່າງຫັ້ນແຫຼະເນາະ, ມີປາ ມີເຫັດ ມີອີ່ຫຍັງຫັ້ນນະ, ເພາະວ່າອາຫານຕາມລະດູການ ແລ້ວກໍຊິມີໝາກໄມ້ ມີອັນນັ້ນ ອັນນີ້ແມ່ນສະພາບຕະຫຼາດຫັ້ນນະທຸກຄົນ. ແນວກິນກໍຫຼາຍ ມີໝາກຕອກໝາກແຕງ ແກງຂີ້ຫຼອກຂີ້ເຫຼັກ ອີ່ຫຍັງຫຼາຍແນວ ໝົກປາ ຜັກຫຍ້າຂ້າຫຸ່ນ ອີ່ຫຍັງກໍມີຄົບເບິດ ໝາກໄມ້ໝາກຕອກ ເນື້ອໝູເນື້ອໝາ ອີ່ຫຍັງແມ່ນຄົບເບິດນະ ຂອງກົບຂອງກິນ ໝາກໄມ້ໝາກຕອກກໍຫຼາຍເດ້. ສະພາບຕະຫຼາດກໍຊິປະມານນີ້ທຸກຄົນ, ເສື້ອຜອກເສື້ອຜ້າອີ່ຫຍັງກໍມີທຸກຄົນເດີ ມີຄົບທຸກຢ່າງ. ເຊິ່ງຊິວ່າເປັນຕະຫຼາດນັ້ນກໍໄດ້ ເພາະວ່າກໍໃຫຍ່ເຕີບເນາະ, ແລ້ວກໍໝູ່ບ້ານ ບ້ານເພິ່ນກໍເປັນບ້ານໃຫຍ່ເນາະ, ບ້ານທ່າໂພເປັນບ້ານໃຫຍ່. ນີ້ກໍຊິມີປະຊາຊົນເອົາຂອງມາຂາຍ ມີໝາກກ້ວຍ ມີໝາກຖົ່ວ ຜັກ ມີແລ່ນນຳໄດ໋ທຸກຄົນນະ. ໂຕລະ 500,000 ຖາມເບິ່ງ ໂຕນີ້ 600,000 ໂຕນ້ອຍນະ 500,000. ມັດມືມັດຕີນມັນຄັກແນ່. ສຳລັບພວກທີ່ມັກກິນເນາະ, ແຕ່ວ່າຂ້ອຍຫັ້ນບໍ່ຄ່ອຍກິນ ບໍ່ກິນເລີຍແຫຼະ, ຂ້ອຍບໍ່ກິນແລ່ນ ບໍ່ກິນແລ່ນ ບໍ່ນັ້ນ ບໍ່ກິນແລ່ນ ບໍ່ກິນປາຫຼາດເນາະ, ຂ້ອຍແບບບໍ່ມັກ. ນີ້ກໍຊິມີໝາກ ລູກຮວກກໍມີທຸກຄົນ, ລູກຮວກນີ້ຈານອັນນີ້ນັ້ນ ຈານລະ 50,000 ເດ້. ລາວວ່າລູກຮວກບ້ານເຮົາ ແບບວ່າເຂົາເຈົ້າໄປສອນນຳໄຮ່ນຳນາຫັ້ນນະທຸກຄົນ, ຈານລະ 50,000. ຂ້ອຍຫາກະຊື້ຜັກຂະແຍງ ເຂົາຄິດວ່າ ຄິດຢາກກິນແກງໜໍ່ໄມ້ໃສ່ຜັກຂະແຍງຫອມໆຫັ້ນນະ, ກໍເລີຍໄດ້ຜັກຂະແຍງມາ 5,000. ໃນໃຈກໍຢາກຊື້ລູກຮວກຢູ່ ແຕ່ວ່າເງິນບໍ່ຫຼາຍເນາະ, ກໍເລີຍວ່າອົດເອົາສາກ່ອນ ວ່າບໍ່ກິນກໍໄດ້, ກໍເລີຍໄດ້ແຕ່ຜັກຂະແຍງມາ ລູກຮວກບໍ່ໄດ້. ນີ້ໝາກຖອກໝາກຖົ່ວອີ່ຫຍັງມີເບິດທຸກຄົນ, ມີຄົບທຸກສິ່ງທຸກຢ່າງ. ຫຼັງຈາກນັ້ນຂ້ອຍກໍມາຊື້ເຂົ້າປຸ້ນເນາະ, ເຂົ້າປຸ້ນກໍແພງໄດ໋ທຸກຄົນ, ຊຸດໜຶ່ງ 25,000 ພຸ້ນໄດ໋. ແຕ່ເກົ່າກໍຊຸດໜຶ່ງ 10,000 20,000 ເນາະ, ແຕ່ວ່າກໍບໍ່ຕິ ເພາະວ່າຄ່າເງິນເນາະ, ຄ່າເງິນເຮົາມັນອັນນັ້ນ. ອັນນີ້ຫາຊຸດໜຶ່ງ 25,000 ຂ້ອຍກໍໄດ້ມາຖົງໜຶ່ງ. ຊື້ມາຖົງ ແຕ່ກໍຄຸ້ມຢູ່ເດ້ທຸກຄົນ, ຖົງໜຶ່ງຫາກິນໄດ້ສອງຄົນພຸ້ນໃດ໋, ສອງຄົນອີ່ມ ເພາະວ່າມັນຫຼາຍເຕີບເດ້. ກໍຊິມີຫົວຜັກ ມີອີ່ຫຍັງຫຼາຍຢ່າງຫຼາຍແນວ. ຊິພາທຸກຄົນເລາະ ຈົນຝົນຕົກມື້ຄືນເນາະທຸກຄົນ, ມັນກໍເລີຍຊິເປັນນ້ຳຫັ້ນນະເດ້, ມັນກໍຊິມີບວກ ມີນ້ຳ ມີຫຍັງທາງກາງຫັ້ນນະ, ເພາະວ່າຝົນພວມກຳລັງຕົກ. ເສື້ອຜອກເສື້ອຜ້າເດັກນ້ອຍເດັກນ້ອຍເນາະ, ມີຫຼາຍຢ່າງຫຼາຍແນວ. ແຕ່ວ່າໃຜກາຍໄປກາຍມາກໍມາແວ່ໄດ້ທຸກຄົນ, ເພິ່ນຕະຫຼາດເພິ່ນກໍມີທຸກເຊົ້າວັນອາທິດກັບວັນພະຫັດເນາະ, ວັນພະຫັດກໍຕອນເຊົ້າຄືກັນ. ກໍຊິມີຫຼາຍສິ່ງຫຼາຍຢ່າງ, ເຂົ້າປຸ້ນອີ່ຫຍັງທາງນີ້ກໍມີ, ຖົ່ວຫຼອກຖົ່ວລຽນກໍມີໄດ໋ທຸກຄົນ, ຖົ່ວລຽນໃນຫັ້ນກໍມີເຫັນຢູ່, ຖົ່ວລຽນກໍມີ, ສົ້ມປາ, ເຊິ່ງລະດູນີ້ເປັນລະດູປາເນາະ, ສົ້ມປາກໍຫຼາຍໆ, ແຕ່ວ່າຂ້ອຍກໍບໍ່ໄດ້ຊື້ມາ. ມີພອຍ ມີອັນນັ້ນ ພວກຂາຍໝາກໝອກໝາກໄມ້ເດ້, ກໍຊິປະມານນີ້ເດ້ ສິ່ງທີ່ຂ້ອຍໄດ້ມາທຸກຄົນ. ຝາກທຸກຄົນກົດໄລກົດແຊໃຫ້ແດ່ເດີ.